ວິທີສ້າງບັນຊີອີເມວຂອງ Outlook ຫຼືວ່າຂອງ Hotmail ໃນເມື່ອກ່ອນ ທີ່ເພິ່ນປ່ຽນຊື່ມາເປັນ Outlook. ທຳອິດນີ້ໃຫ້ເຮົາເຂົ້າມາ Google Chrome ແລ້ວໝ່ອງຄົ້ນຫານີ້ເຮົາພິມຄຳວ່າ Outlook ເຮົາພິມ Outlook ເຂົ້າໄປ ແລ້ວຈະເຫັນເວັບຂອງ Microsoft. ເຮົາຈະມາເບິ່ງ ມັນເປັນ Microsoft Outlook ແຕ່ກ່ອນເປັນ Hotmail ເວັບທຳອິດນີ້. ຈາກນັ້ນເຮົາຄລິກເຂົ້າໄປ ແລ້ວເຮົາມາເບິ່ງເມນູລົງຊື່ເຂົ້າໃຊ້ງານ. ຖ້າວ່າເຮົາມີບັນຊີແລ້ວ ເຮົາກໍລົງຊື່ເຂົ້າໃຊ້ງານເລີຍ. ຖ້າວ່າເຮົາບໍ່ມີ ເຮົາກໍສ້າງບັນຊີ ຄລິກເຂົ້າໄປ. ຈາກນັ້ນເຮົາໃສ່ຊື່ອີເມວຂອງເຮົາທີ່ເຮົາຈະສ້າງ. ເອົາ ຕົວນີ້ມັນຈະມີໃຫ້ເລືອກຢູ່ @outlook.co.th ແລ້ວກະ @outlook.com ແລ້ວກະ @hotmail. ໃນເມື່ອກ່ອນນີ້ມັນກໍຍັງມີໃຫ້ໃຊ້ງານຢູ່. ຕົວນີ້ເຮົາໃສ່ເປັນ @outlook ຈະເປັນຊື່ອີເມວຂອງເຮົາ. ກົດຖັດໄປ ຈາກອີເມວຂອງເຮົາທີ່ເຮົາກຳນົດຂຶ້ນມາ ແລ້ວກະ @outlook.com ແລ້ວເຮົາໃສ່ລະຫັດຂອງເຮົາ. ແນະນຳໃຫ້ໃສ່ລະຫັດທີ່ມັນຈື່ງ່າຍ ບໍ່ໃຫ້ມັນຊັບຊ້ອນ ທີ່ເຮົາຈະລືມເອງຫັ້ນແຫຼະເນາະ. ຈາກນັ້ນເຮົາກົດຖັດໄປ ໃສ່ຊື່ຂອງເຮົາ. ແລ້ວກໍໃສ່ນາມສະກຸນ. ຈາກນັ້ນເຮົາກົດຖັດໄປ. ຈາກນັ້ນເຮົາເລືອກປະເທດ ເປັນປະເທດລາວ ເພາະວ່າທີ່ເຮົາຈະປ້ອນເບີເຂົ້າ ເປັນເບີຂອງລາວ. ເລືອກວັນເດືອນປີເກີດ. ຈາກນັ້ນເຮົາກົດຖັດໄປ. ແລ້ວມັນຈະມີໜ້າຕ່າງຕົວນີ້ຂຶ້ນມາ ເພາະວ່າມັນປ້ອງກັນ AI ເນາະ. ເຮົາກໍຄລິກເຂົ້າໄປນີ້. ຈາກນີ້ເຮົາມາເບິ່ງມືຊີ້ໄປເບື້ອງຂວາ ແລ້ວເຮົາກໍມາຄລິກຊ້າຍຂວາຢູ່ນີ້ ເພື່ອວ່າຈະໃຫ້ຊີ້ໄປຕາມລູກສອນຂອງມືນີ້. ເຮົາກໍຊີ້ລົດນີ້ ມັນກໍຊິໃຫ້ເຮົາກົດສົ່ງ. ສຳເລັດ. ຈາກນັ້ນລໍຖ້າ ແລ້ວມັນຈະຖາມເຮົາວ່າລົງຊື່ເຂົ້າໃຊ້ຄ້າງໄວ້ຫຼືບໍ່. ຖ້າເຮົາຢາກລົງຊື່ເຂົ້າເທື່ອໜ້າ ມັນຄ້າງໄວ້ ກໍກົດຕິກໃສ່ນີ້ ບໍ່ໃຫ້ມັນສະແດງອີກ ແລ້ວກົດໃຊ້. ມັນຈະລົງຊື່ຄ້າງໄວ້ຢູ່ໃນລະບົບນີ້. ເຮົາກໍຈະເຂົ້າສູ່ລະບົບຂອງອີເມວຂອງ Outlook ນີ້. ເຮົາກໍເຂົ້າເມວໄດ້ແລ້ວ. ແລ້ວເພື່ອສະດວກໃນການເຂົ້າໃຊ້ງານເທື່ອໜ້າ ເຮົາກໍເຂົ້າມາສາມຂີດນີ້ ເພື່ອຈະສ້າງຊັອດຄັດເອົາໄປປະແມ່ນຢູ່ໃນໜ້າຈໍ. ແລ້ວເຮົາເຂົ້າຕົວນີ້ Get Save and Share ນີ້. ຈາກນັ້ນເຮົາມາເລືອກ Create Shortcut ຫຼືວ່າສ້າງຊັອດຄັດ. ຫຼັງຈາກນັ້ນເຮົາກໍເຂົ້າ Create ມັນກໍຈະສ້າງຊັອດຄັດຂຶ້ນມານີ້. ຕົວເກົ່າລົບອອກກ່ອນ. ມັນຈະສ້າງຊັອດຄັດຂຶ້ນມານີ້. ເຮົາເຂົ້າເທື່ອໜ້າ ເຮົາກໍມີແຕ່ໄປຄລິກເຂົ້ານີ້ເລີຍ. ມັນຈະຄລິກເຂົ້ານີ້ ມັນຈະເດ້ງມາເມວ Outlook ທີ່ເຮົາໄດ້ລັອກອິນເຂົ້າໄວ້. ບັດນີ້ເຮົາຈະມາອອກຈາກລະບົບແລ້ວກໍເຂົ້າໃໝ່. ໃນວິທີເຂົ້າສູ່ລະບົບ ເຮົາອອກແລ້ວ. ອອກແລ້ວ ຈາກນັ້ນເຮົາກໍເຂົ້າມາລົງຊື່ເຂົ້າໃຊ້ນີ້. ຈາກນັ້ນເຮົາກໍພິມອີເມວຂອງເຮົາໃສ່. ປ້ອນອີເມວຂອງເຮົາໃສ່ ຈາກນັ້ນກົດຖັດໄປ. ຈາກນັ້ນໃສ່ລະຫັດຜ່ານ ລະຫັດທີ່ເຮົາໄດ້ສ້າງຂຶ້ນເມື່ອກີ້ນີ້. ມັນເຂົ້າ ບໍ່ຕ້ອງສະແດງອີກ ແລ້ວມັນຄ້າງໄວ້ຢູ່ໃນນີ້. ເຮົາສາມາດເຂົ້າລະບົບໄດ້ແລ້ວ. ໃນການແນະນຳການສ້າງບັນຊີຂອງອີເມວຂອງ Outlook ກໍແມ່ນມີພຽງສ່ຳນີ້.